ສຳບາຍດີທຸກຄົນ ສຳບາຍດີ ສະຫວັດດີ ມື້ນີ້ມີຂ່າວໃໝ່ເນາະ ກ່ຽວກັບຜົນງານການສ້າງໂດຣນຢູ່ໃນ ສປປ ລາວເຮົາເນາະ ຕາມທີ່ເຮົາເຮັດຂ່າວຢູ່ໃນຫຼາຍສຳນັກດັງໆຂອງປະເທດລາວ ກໍມີການລາຍງານຕົງກັນເນາະ ກໍຄືຕອນນີ້ປະຊາຊົນລາວ ຫຼືວ່າຄົນລາວເຮົາໄດ້ສາມາດປະກອບ ຫຼືວ່າຜະລິດໂດຣນຂຶ້ນມາໃຊ້ເອງໄດ້ແລ້ວເນາະ. ຂ່າວຈະເປັນແນວໃດນັ້ນ ເຮົາມາຕິດຕາມຮັບຟັງເບິ່ງນຳກັນເນາະ. ຈາກການລາຍງານຂອງກອງທັບລາວເນາະ ເພິ່ນໄດ້ລາຍງານວ່າຜະລິດເນາະ ໄດ້ມີການຜະລິດໂດຣນຮັບໃຊ້ຢູ່ໃນກອງທັບເນາະ ຊຶ່ງຜະລິດໂດຍພັນຕີ ສີສະເກດ ເລືອງວັນໄຊ ສະຫາຍພັນຕີ ສີສະເກດ ເລືອງວັນໄຊ ໄດ້ໃຫ້ຮູ້ວ່າ ພາຍຫຼັງຕົນເອງໄດ້ກ້າວເຂົ້າເປັນທະຫານອາຊີບໃນວັນທີ 10 ຕຸລາ 2009 ເບື້ອງຕົ້ນຍັງບໍ່ໄດ້ມີອາຊີບ ຫຼື ວິຊາສະເພາະອັນໃດເທື່ອ. ດັ່ງນັ້ນຈຶ່ງໄດ້ສະເໜີໄປສຶກສາຮ່ຳຮຽນຢູ່ທີ່ ສສ ຫວຽດນາມເນາະ ເພິ່ນໄດ້ໄປຮຽນຕໍ່ສາຂາວິສະວະກຳຄອມພິວເຕີລະດັບປະລິນຍາຕີ ຢູ່ ສສ ຫວຽດນາມ. ຫຼັງຈາກຮຽນຈົບແລ້ວໃນປີ 2011 ແລ້ວໄດ້ຍົກຍ້າຍມາຢູ່ກົມກອງອຸດສາຫະກຳປ້ອງກັນຊາດ ຮອດປີ 2017 ຫາ 2019 ກໍໄດ້ມີໂອກາດສຶກສາຕໍ່ລະດັບປະລິນຍາໂທ ສາຂາວິຊາວິສະວະກຳເອເລັກໂທຣນິກ ຢູ່ມະຫາວິທະຍາໄລແຫ່ງຊາດລາວ. ສຳລັບໂຄງການຜະລິດໂດຣນຂອງພັນຕີ ສີສະເກດ ເລືອງວັນໄຊນີ້ເນາະ ໂຄງການຜະລິດໂດຣນໄດ້ເລີ່ມຈາກການສຶກສາບັນດາຂໍ້ມູນຕ່າງໆ, ບົດຄົ້ນຄວ້າ ແລະ ເອກະສານຕ່າງໆ ຈາກຫຼາຍແຫຼ່ງຂໍ້ມູນຢ່າງລະອຽດ, ໝາຍຄວາມວ່າໄດ້ຄຸກຄີກັບການຜະລິດໂດຣນ ແລະ ກະອີງໃສ່ການໄປຝຶກອົບຮົມຢູ່ສະຖານທີ່ຕ່າງໆເນາະ ແລະ ກະມີຄວາມມັກຮັກໃນດ້ານນີ້ເນາະ ເພື່ອເຮັດໃຫ້ໄດ້ບັນດາລະບົບເນາະ ກຳໄດ້ລະບົບ ຫຼື ຫຼັກການເຮັດວຽກຂອງມັນ ຫຼັກການເຮັດວຽກຂອງໂດຣນ ແລະ ບັນດາອຸປະກອນ ອົງປະກອບຂອງໂດຣນ. ຫຼັງຈາກນັ້ນໄດ້ລາຍງານ ແລະ ນຳສະເໜີຕໍ່ຂັ້ນເທິງ. ຫຼັງຈາກນັ້ນໃນປີ 2021 ໄດ້ເຮັດການປະກອບໂດຣນສີ່ໃບພັດ ເປັນການປະກອບເນາະ ເປັນການປະກອບໂດຣນຂຶ້ນມາເນາະ. ທຳອິດແມ່ນປະກອບໂດຣນສີ່ໃບພັດຂຶ້ນມາເນາະ ສ່ວນອຸປະກອນແມ່ນຫຍັງຕ່າງໆ ກະໄດ້ມີການເຮັດເອງແດ່ ແລ້ວກະນຳເຂົ້າແດ່ ກະຊິປະມານນັ້ນເນາະ. ຊຶ່ງວ່າມີລຸ້ນເນາະ ຊື່ລຸ້ນຢູ່ວ່າ 750 ມມ ຈຳນວນແປດລຳ ແປດຄັນຂຶ້ນມາເນາະ ຊຶ່ງແມ່ນລຸ້ນທຳອິດທີ່ເຮັດການປະກອບຂຶ້ນມາເອງ. ຈຸດປະສົງນຳໃຊ້ແມ່ນເພື່ອບິນສຳຫຼວດຊອກຄົ້ນໄລຍະທີ່ບໍ່ເກີນ 5 ກິໂລແມັດ ໝາຍຄວາມວ່າໄປໄດ້ບໍ່ເກີນ 5 ກິໂລແມັດເນາະ ທຳອິດນີ້ເນາະ ແລ້ວກະນຳໃຊ້ບິນປ່ອຍຈ້ອງ ເພື່ອເປັນເປົ້າໝາຍທາງອາກາດໃຫ້ແກ່ເຫຼົ່າຮົບປ້ອງກັນອາກາດຂອງທະຫານເນາະ ໃນເວລາຮັດແອບຈັບເປົ້າໝາຍ ແລ້ວກະຍິງລູກປືນແທ້ເນາະ. ຕໍ່ມາຈຶ່ງໄດ້ມີການຄົ້ນຄວ້າ ແລະ ຜະລິດປະກອບໂດຣນຮູບແບບຫ້າໃບພັດຂຶ້ນມາອີກເນາະ ໝາຍຄວາມວ່າຕໍ່ເນື່ອງຈາກການປະກອບໂດຣນສີ່ໃບພັດ ແລະ ຫຼັງຈາກໄດ້ແປດລຳແລ້ວ ເອົາມານຳໃຊ້ແລ້ວ ແລ້ວກະເພິ່ນມີການທົດລອງແມ່ນຫຍັງຕ່າງໆເນາະ ແລ້ວກະຜະລິດປະກອບໂດຣນຮູບແບບມີປີກຫ້າໃບພັດຂຶ້ນມາອີກເນາະ ລຸ້ນ VTL 1-2600 ຊຶ່ງແມ່ນໂດຣນຮູບແບບທີ່ມີປີກບິນຂຶ້ນລົງທາງຊື່ເນາະ ບໍ່ຈຳເປັນຕ້ອງມີສະໜາມບິນເພື່ອແລ່ນຂຶ້ນລົງເນາະ. ໂຕນີ້ມັນກໍຈະສະດວກຂຶ້ນ ຫຼືວ່າທັນສະໄໝຂຶ້ນເນາະ ຂຶ້ນມາຈາກລຸ້ນກ່ອນໆ. ໃນຊຸດທຳອິດແມ່ນຜະລິດຈຳນວນ 10 ລຳ. ຈຸດປະສົງກະຄືເກົ່າເນາະ, ຈຸດປະສົງແມ່ນເພື່ອນຳໃຊ້ບິນສຳຫຼວດຊອກຄົ້ນຄວ້າຊີ້ຈຸດພິກັດເປົ້າໝາຍໃນໄລຍະບໍ່ເກີນ 30 ກິໂລແມັດ. ໄລຍະມັນຈະກວ້າງຂຶ້ນຕື່ມເນາະ, ຈາກໄລຍະ 5 ກິໂລແມັດທຳອິດ. ຊຸດທີສອງຈະສາມາດຜະລິດເນາະ ຊອກຈຸດພິກັດກຸ່ມເປົ້າໝາຍທີ່ວ່າກວ້າງຂຶ້ນຕື່ມ ທີ່ວ່າບໍ່ເກີນ 30 ກິໂລແມັດ, ມີການພັດທະນາຂຶ້ນມາເນາະ ແລະ ນຳໃຊ້ ຈຸດປະສົງເກົ່າເນາະ, ນຳໃຊ້ໄປປ່ອຍຈ້ອງ, ນຳໃຊ້ເປັນຍົນເປົ້າໝາຍທາງອາກາດ ແລ້ວກະສ້າງເປັນເປົ້າໝາຍທາງອາກາດໃຫ້ແກ່ເຫຼົ່າຮົບປ້ອງກັນອາກາດຂອງລາວເຮົາເນາະ ໃນເວລາຮັດແອບ ແລ້ວກະຈັບເປົ້າໝາຍ ແລ້ວກະຍິງລູກປືນແທ້ຂອງພົນ ແລະ ນາຍທະຫານອາກາດຂອງເຮົາເນາະ. ຕົວນີ້ກໍຈະແມ່ນເປັນຂ່າວກ່ຽວກັບການຜະລິດໂດຣນເນາະ, ຊິວ່າຜະລິດແທ້ກະຍັງບໍ່ຖືກເທື່ອເນາະ, ກໍອາດຈະເປັນການປະກອບ ວ່າຊັ້ນຊະ, ປະກອບຊິ້ນສ່ວນຕ່າງໆເຂົ້າມາເປັນໂດຣນເນາະ. ແຕ່ວ່າໃນທີ່ນີ້ການປະກອບກໍແມ່ນປະກອບໂດຍສີມືຂອງຄົນລາວເຮົາເອງເນາະ. ອັນນີ້ກໍເປັນອີກຄວາມພາກພູມໃຈໜຶ່ງ. ຖ້າວ່າມີການຖ່າຍທອດຄວາມຮູ້ ຫຼື ສົ່ງຕໍ່ໃຫ້ໄວໜຸ່ມເນາະ ຫຼື ລະບົບການສຶກສາຂອງເຮົາເອົາໂຕນີ້ເຂົ້າມາໃຊ້ເນາະ ຈະເຮັດໃຫ້ເດັກລຸ້ນໃໝ່ເນາະ ຈະໄດ້ຮຽນຮູ້ ແລະກະສາມາດເອົາໄປຜະລິດເພີ່ມເຕີມ ຫຼືວ່າຕໍ່ຍອດເພີ່ມເຕີມໄດ້ເນາະ. ອັນກໍຈະເປັນອີກໂອກາດໜຶ່ງໃຫ້ແກ່ໄວໜຸ່ມເຍົາວະຊົນລາວ ຫຼືວ່າຄົນຮຸ່ນໃໝ່ຂອງຄົນລາວເຮົາເນາະ. ກະບໍ່ແນ່ເນາະ ຕໍ່ໄປສາມາດຖ່າຍທອດຫຍັງອອກມາຕ່າງໆ ແລ້ວກະສາມາດສ້າງເປັນແບຣນສະເພາະຂອງຄົນລາວເຮົາໄດ້ເນາະ ເພື່ອຮັບໃຊ້ພາຍໃນປະເທດ, ຫຼຸດການນຳເຂົ້າ ແລ້ວກະຖ້າວ່າເຮົາພັດທະນາໄປເລື້ອຍໆ ກະສາມາດສ້າງແບຣນຂຶ້ນມາ ແລ້ວກະສົ່ງອອກເນາະ. ບໍ່ແນ່ເດ້ເນາະ ຖ້າມີການສະໜັບສະໜູນ ໜຶ່ງແມ່ນຈາກພາກລັດເນາະ ເພິ່ນມີການສະໜັບສະໜູນ, ສອງແມ່ນຈາກສັງຄົມອ້ອມຂ້າງເນາະ. ສຳຄັນແມ່ນການຍອມຮັບເນາະ, ຄົນລາວຕ້ອງຍອມຮັບສິນຄ້າຂອງຄົນລາວເຮົາເອງເນາະ. ຍອມຮັບແບບໃດ? ກໍຄືຖ້າວ່າເຮົາຜະລິດເນາະ ຕ້ອງມີການຊົມໃຊ້ພາຍໃນປະເທດ. ຄິດວ່າເນາະ ຖ້າວ່າເຮົາບໍ່ມີການຊົມໃຊ້ເອງເນາະ ສິນຄ້າທີ່ເຮົາຜະລິດຂຶ້ນມາກໍຈະບໍ່ຂະຫຍາຍຕົວເນາະ. ແລະ ອີກອັນໜຶ່ງກໍຄື ຖ້າວ່າເຮົາຜະລິດຂຶ້ນມາແລ້ວ ສິ່ງສຳຄັນຕ້ອງເນັ້ນຄຸນນະພາບເນາະ ໃຫ້ມັນໄດ້ຄຸນນະພາບລະດັບສາກົນວ່າຊີ້ຊະ. ບໍ່ຕ້ອງຟ້າວຜະລິດອອກມາຫຼາຍ ແຕ່ວ່າເນັ້ນຄຸນນະພາບໄປກ່ອນເນາະ ໃຫ້ມັນມີຄຸນນະພາບ ໃຫ້ມັນມີອີ່ຫຍັງຕ່າງໆເນາະ ໃຫ້ທຽບເທົ່າກັບສາກົນ ແລ້ວເຮົາຈຶ່ງເອົາປະລິມານເນາະ ໃຫ້ເນັ້ນຄຸນນະພາບກ່ອນ. ອັນນີ້ສຳລັບເປັນຂ່າວໃໝ່ກ່ຽວກັບກອງທັບລາວເຮົານີ້ສາມາດຜະລິດໂດຣນ ຫຼືວ່າປະກອບໂດຣນຮັບໃຊ້ຢູ່ໃນກອງທັບເອງແລ້ວເນາະ ຫຼືວ່າສາມາດຜະລິດປະກອບຂຶ້ນມານຳໃຊ້ແລ້ວ. ອັນນີ້ແມ່ນຂ່າວຈາກປະເທດລາວເນາະ. ຂອບມົກຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມ. ຖ້າມີຂ່າວໂຕໃດທີ່ວ່າໜ້າສົນໃຈ ກໍຈະມາລາຍງານ ຈະມານຳສະເໜີໃຫ້ທ່ານຜູ້ຊົມທຸກຄົນຮັບຟັງຕື່ມເນາະ. ຂອບໃຈທີ່ເຂົ້າມາຕິດຕາມຮັບຊົມ. ທ້າຍນີ້ກໍຝາກກົດຕິດຕາມ ກົດໄລ ເປັນກຳລັງໃຈໃຫ້ຊ່ອງແດ່ເດີ. ຂອບໃຈຫຼາຍໆ.